ຄລິບນີ້ກໍຊິມາເວົ້າເລື່ອງເຮືອນເລື່ອງຊານ ເລື່ອງກໍ່ເລື່ອງແກ່ເຮືອນນ້ອງນ້ອຍເຮົານີ້ແຫຼະພີ່ນ້ອງເອີຍ. ເອົາ ຈັກຊິເວົ້າໄປເລື່ອງໃດກ່ອນນະພີ່ນ້ອງເນາະ. ເອົາເລື່ອງກໍ່ກ່ອນນະພີ່ນ້ອງເນາະ. ກະ ໃດ ຖ້າວ່າບໍ່ພໍຕົວໃດກໍເຮັດໄປໂລດນະນ້ອງ. ຄືສົມມຸດວ່າ ຄືອັນນີ້ຄືທີ່ຮູ້ໆກັນນຳບ່າວພັດໄຊ ກັນໄດ້ຍິນນ້ອງນ້ອຍວ່າ 4 ລ້ານປາຍແຫຼະ. ໂດຍ. ແຕ່ຊື້ວົງກົບມັນ. ໂດຍ. ເດີ ເຮົາຊິ ໄອ້ລີນີ້ 4 ລ້ານປາຍ ດຽວທາງບ່າວນິວຊິລົມກັບໄອ້ລີນີ້ ຊື້ວົງກົບ ພໍ 4 ລ້ານນະ ອາດຈະພໍ. ຄືປ່ອງຢ້ຽມນີ້ເດີ ປ່ອງຢ້ຽມນີ້ວົງໜຶ່ງ 250,000. ໂດຍ. ວົງດຽວໄດ໋ ບໍ່ແມ່ນຄູ່ເດ້. ເອີ ເອົາລົງ 250,000. ວົງລະສອງ ສອງ ສອງ ສີ່ ຫ້າ ຫົກ ແປດ ອະໄລ ເວົ້າໄປເລີຍ. ເອົາເດີ ໜຶ່ງຫ້ອງອະ ສອງຫ້ອງ ສາມຫ້ອງອະ ມີສາມຫ້ອງ ເຮົາກໍໃສ່ສາມຄູ່ເດ້. ບໍ່ແຫຼະ ຫ້ອງ ຮູນີ້ບໍ່ໃສ່ ຮູນີ້ນະ. ເພາະວ່າອະນາຄົດເດ້ ອະນາຄົດຍັງທັນ ແມ່ທີ່ຮັກແພງບ່າວນິວນ້ອງນ້ອຍນີ້ແຫຼະ ເພິ່ນກະໄດ້ໂອ້ລົມກັບບ່າວນິວ ໃຫ້ຖາມຄ່າຊ່າງກັບພໍ່ບ່າວນິວ ກະແນມພໍ່ບ່າວນິວມາເຮັດແລ້ວ ເພິ່ນຊິຈ່າຍຄ່າຊ່າງໃຫ້ພີ່ນ້ອງເອີຍເນາະ. ເພິ່ນຊິຮັບຄ່າຊ່າງໃຫ້ ແຕ່ວ່າຕ້ອງໄດ້ຖາມພໍ່ບ່າວນິວກ່ອນວ່າເພິ່ນຊິເຮັດ. ໂອ້ ໃຫ້ເຈົ້າກິນບໍ່ໄດ້ ເຈົ້າດີກ່ອນ ດີຄັກໆກ່ອນ. ໄກ່ສອງໂຕບໍ່ກິນຕິ. ໄອ້ຕ້າອີ່ມ ອ້າຍກະອີ່ມ. ກິນ. ເອີ ກໍຫັ້ນແຫຼະ ໃຫ້ເຈົ້າ ເຈົ້າອີ່ມ ອ້າຍກະອີ່ມ. ເອີ ກໍ່ອ້ອມໃຫ້ເປັນຮູບບົນເຮືອນກ່ອນ ໂດຍ ແລ້ວຈັ່ງມາກໍ່ຫ້ອງບາດນີ້ເນາະ ໄອ້ຕ້າ. ບໍ່ກໍ່ເຕັມໝົດກໍໄດ້ ກໍ່ຍຶດວົງກົບໄວ້. ແມ່ນ. ແຕ່ລະຫ້ອງ. ແມ່ນແຫຼະ ອ້າຍວ່າຢາກເຫັນແນວນັ້ນ. ຄືເຮົາໄລ່ຈັກແລ້ວ ຄ່າຊ່າງສ່ຳໃດ ແລ້ວກະ ຄົບຊຸດແລ້ວເນາະ ໃຜແດ່ ແລ້ວກະຊື້ຫຍັງມາເປັນຊິ້ນສ່ວນເຫັນໂລດນະ. ເອີ ເຮົາຄິດເຫັນໂລດນະ ບໍ່ຍາກວ່າຊັ້ນ. ຈັດການເລີຍແບບນັ້ນ. ໂດຍ. ສົມມຸດວ່າ ເອີ ຄ່າຊ່າງກໍມີແລ້ວ ເຫຼັກກໍມີແລ້ວ ວົງກົບກໍມີພຽບພ້ອມແລ້ວຊີ້ນະ. ໂດຍ. ໂດຍ. ປູນກໍມີ. ເອົາ ພີ່ນ້ອງເອີຍ ໂຕ ຫຼັງຈາກຜູກຄໍຕໍ່ແຂນແລ້ວ ພີ່ນ້ອງເອີຍເນາະ ກະທາງລຸງປ້ານ້າອາວຂອງນ້ອງນ້ອຍເພິ່ນກະກັບມາແລ້ວ ພີ່ນ້ອງເອີຍເນາະ. ເຫຼືອແຕ່ພວກເຮົາສາມຄົນ ພີ່ນ້ອງເອີຍ. ສະບາຍດີ. ໂອ້ຍ ມອດໄວ້ກ່ອນ. ເອີ ມອດໄວ້ ມອດໄວ້ ເພາະວ່າມື້ກີ້ນີ້ນັ່ງຟັງເພງ ພີ່ນ້ອງເອີຍເນາະ ນັ່ງໂຫຼດຄລິບຟັງເພງໄປນຳ ພີ່ນ້ອງເອີຍ. ໝູ່ກໍບໍ່ມານຳເນາະ. ບໍ່ມີໃຜມາ. ເອີ ພີ່ນ້ອງ ມື້ໃດນ້ອງນິວບໍ່ມາ ແຮງກໍໄດ້ເບື່ອໄດ້ຖ່າຍຄລິບໜຶ່ງຈັກທີ ແຮງຫງອຍຕິ. ບໍ່ມ່ວນຊວນນ້ອງນ້ອຍອອກໜ້າໜຶ່ງ. ເອີ ບໍ່ໄດ້ເວົ້າຫຍອກເຖົ້າແມ່ລະ. ໂດຍ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງ ທັກທາຍສະບາຍດີໝົດທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ ພີ່ນ້ອງເດີເນາະ. ທັງພໍ່ແມ່ປ້ານ້າອາວ ທາງຕ່າງປະເທດກະທັກທາຍສະບາຍດີເດີເນາະ. ເອົາ ພີ່ນ້ອງເອີຍ ມາຢູ່ເຮືອນຢູ່ຊານນ້ອງນ້ອຍຄືເກົ່າ ພີ່ນ້ອງເອີຍເນາະ. ດຽວມາຄລິບນີ້ ທາງບ່າວນິວຊິມາເວົ້າເລື່ອງເຮືອນເລື່ອງຊານທາງນ້ອງນ້ອຍເດີ ພີ່ນ້ອງເດີເນາະ. ຄລິບນີ້ກໍຊິມາເວົ້າເລື່ອງເຮືອນເລື່ອງຊານ ເລື່ອງກໍ່ເລື່ອງແກ່ເຮືອນນ້ອງນ້ອຍເຮົານີ້ແຫຼະ ພີ່ນ້ອງເອີຍ. ເອົາ ຈັກຊິເວົ້າໄປເລື່ອງໃດກ່ອນນະ ພີ່ນ້ອງເນາະ. ເອົາເລື່ອງກໍ່ກ່ອນນະ ພີ່ນ້ອງເນາະ. ກະເອົາ ຈັກໜ່ອຍຈັ່ງເຂົ້າເລື່ອງຊະ ເວົ້າຖາມຂ່າວຖາມຄາວນ້ອງນ້ອຍກ່ອນ. ເປັນຈັ່ງໃດນ້ອຍ ຂີ່ລົດໃໝ່? ແຮງຢູ່ ແຮງດີ. ແຮງດີ. ໂດຍ. ຂີ່ແຂງແລ້ວບໍ່? ກະຍັງບໍ່ປານໃດ ແຕ່ວ່າໄປໄກຍັງບໍ່ຖະໜັດປານໃດ. ກະວ່າໄປດົງເຫັນນີ້ໄດ້ບໍ່? ອັນນີ້ ກະວ່າໄດ້ຢູ່ ທາງບໍ່ຍາກເດ້. ແຕ່ວ່າໄປຊື້ນ້ຳເຢັນໄດ້ບໍ່? ຊື້ນ້ຳເຢັນໄດ້ຢູ່ບໍ່? ໄດ້ໄປຊື້. ສອນອ້າຍໄດ້ບໍ່? ຍັງບໍ່ໝັ້ນໃຈ. ຍັງບໍ່ໝັ້ນໃຈ. ນ້ຳກະຫຼາຍເລີຍໃນລົດນະ. ແລ້ວຢາກກິນນຳນ້ອຍເດ້. ເອີ ນ້ອຍ ນ້ຳກ້ອນບໍ່ນ້ອຍນີ້. ເຈົ້າໄປເອົານ້ຳອ້າຍນີ້ໄປສາມຕຸກນະ ມາແຊ່ໃນນີ້ນະ. ມັນເປັນແນວໃດເບິ່ງນ້ຳກ້ອນ. ນ້ຳກ້ອນ ຍັງໜ້ອຍດຽວນະ. ໄດ້ຢູ່ ໄດ້ຢູ່ ໄປເອົາມາແຊ່ໄປ. ມາຢູ່ໃນກະຕິກນີ້ກະເຢັນແຫຼະ. ດຽວຊິຄຸຍກັບບ່າວຕ້າຖ້າ. ທາງບ່າວຕ້ານີ້ມີບໍ່ງົບທາງເຮືອນນ້ອງນ້ອຍເຮົາ? ທາງອ້າຍນະມີ 1,500. 1,500 1 ລ້ານກີບບໍ່? ໂອ້ 1 ລ້ານກີບ ເງິນກີບເຮົາກະ. ໂດຍ. ອ້າຍບໍ່ໄດ້ແຕກ ອ້າຍບໍ່ໄດ້ແຕກ. ບໍ່ແຕກເຮົາກະໄລ່ 1 ລ້ານຫັ້ນແຫຼະ ເພາະວ່າມັນ 1 ລ້ານປາຍໆ ນິດດຽວ 5,000 ກີບ ພີ່ນ້ອງເອີຍ. ກະນຳບ່າວຕ້າມີ 1,500 ບາດເນາະ. 1,500 ບາດ. ເຈົ້າກະວ່າຊິເອົາເປັນສ່ວນໃດ? ວ່າແຕ່ວ່າ ຖ້າວ່າໝູ່ເຮັດຕົວໃດຕົວໃດ ຖ້າວ່າບໍ່ພໍຕົວໃດກໍເຮັດໄປໂລດນະນ້ອງ. ຄືສົມມຸດວ່າ ຄືອັນນີ້ຄືທີ່ຮູ້ກັນນຳບ່າວພັດໄຊກັນ ໄດ້ຍິນນ້ອງນ້ອຍວ່າ 4 ລ້ານປາຍແຫຼະ. ໂດຍ. ໄປຊື້ວົງກົບມັນ. ໂດຍ. ເດີ ເຮົາຊິ ໄອ້ລີນີ້ 4 ລ້ານປາຍ ດຽວທາງບ່າວນິວຊິລົມກັບໄອ້ລີນີ້ ຊື້ວົງກົບ ພໍ 4 ລ້ານນະ ອາດຈະພໍ. ຄືປ່ອງຢ້ຽມນີ້ເດີ ປ່ອງຢ້ຽມນີ້ວົງໜຶ່ງ 250,000. ໂດຍ. ວົງດຽວໄດ໋ ບໍ່ແມ່ນຄູ່ເດ້. ເອີ ເອົາລົງ 250,000. ໂດຍ. ບາດນີ້ວົງຢືນມັນນີ້ມີຢູ່ໝູ່ 500,000 ພຸ້ນແຫຼະ 500,000 ຫຼືວ່າ 400,000. ວົງຢືນນີ້ວົງໜຶ່ງເນາະ ທາງເຂົ້າ. ແມ່ນ. ທາງຫຼັງບ້ານນີ້ໃສ່ບໍ່? ໃສ່ໄດ້ເນາະ. ໃສ່ແຫຼະ. ໜຶ່ງ ສອງ ນີ້ລ້ານໜຶ່ງ ທະລຸໄປຄອບຄົວ ອັນເຮືອນຄົວ. ໂດຍ. ລ້ານໜຶ່ງ ປ່ອງຢ້ຽມນີ້ ອ້າຍຄິດວ່າເດີນະເດີ. ໂດຍ. ຫ້ອງນີ້ປ່ອງໜຶ່ງ ຄູ່ໜຶ່ງນະ. ໂດຍ. ຫ້ອງນີ້ວົງໜຶ່ງ ຫ້ອງນີ້ວົງໜຶ່ງ. ໂດຍ. ເອີ ແລ້ວກໍຫ້ອງນີ້ວົງໜຶ່ງ ຫ້ອງນີ້ວົງໜຶ່ງ ພໍ. ໂດຍ. ເອີຍ ຫ້ອງນີ້ບໍ່ໄດ້ກໍ່ເນາະ. ເອີ ໜຶ່ງ ສອງ ສາມ ສາມວົງໜຶ່ງ. ຫົກ. ໂດຍ. ຮະ? ຫົກນະ ສອງ ສາມວົງ ສາມ ສອງ ວົງຄູ່ເດ້ ຫົກເນາະ. ຫົກປ່ອງ. ຫົກວົງ. ໃສ? ເອົ້າ ອັນລະສອງ ວົງລະສອງ ສອງ ສອງ ສີ່ ຫ້າ ຫົກ ແປດ ອະໄລ ເວົ້າໄປເລີຍ. ເອົ້າເດີ ໜຶ່ງຫ້ອງອະ ສອງຫ້ອງ ສາມຫ້ອງອະ ມີສາມຫ້ອງ ເຮົາກໍໃສ່ສາມຄູ່ເດ້. ບໍ່ແຫຼະ ຫ້ອງ ຮູນີ້ບໍ່ໃສ່ ຮູນີ້ນະ. ເພາະວ່າອະນາຄົດເດ້ ອະນາຄົດຍັງ ເຮົາຍັງຊິມີກະເທີບຢູ່ແນ່ນອນແຫຼະ ເຮືອນຕ້ອງມີ. ເອົາ ກະເທີບກໍຢ້ານວ່າເຮັດເທິງຫົວມັນເດ້. ເອົາ ໜຶ່ງຄູ່ ສອງຄູ່ ສາມຄູ່. ເອີ ສາມຄູ່ ສາມຄູ່ກໍຫົກວົງ. ເອີ ຫົກຮູ. ເອີ ຫົກຮູ. ເພາະວ່າວົງກົບອັນໜຶ່ງມັນມີຄູ່ໜຶ່ງເດ້. ແຕ່ວ່າຮູນີ້ບໍ່ໃສ່ນີ້ ຮູນີ້. ບໍ່ໃສ່ດອກ ໃສ່ແຕ່ໂຕນີ້ກັບໂຕນີ້ ບາດນີ້ ໃສ່ແຕ່ເທິງຫົວເນາະ. ແມ່ນ. ແລ້ວກໍໃສ່ທາງ ໃສ່ທາງນີ້ ສາມວົງ ພີ່ນ້ອງເອີຍເນາະ. ໂດຍ. ວົງລະ 250,000 ປະມານນີ້ແຫຼະ. ໂອ້ຍ. ຫຼືວ່າຈັ່ງໃດກໍຈັ່ງໄປເບິ່ງນຳກັນອີກຢູ່ຮ້ານເນາະ ພີ່ນ້ອງເນາະ. ບາດນີ້ຄ່າວໆ ລ້ານ 2 ລ້ານນະ ລ້ານ 2 ລ້ານນີ້ກໍຢາກຊິພໍຢູ່ດອກ. ໂດຍ. ຊື້ເຫຼັກຊື້ຫຍັງ ເຫຼັກກໍເສັ້ນໜຶ່ງ 30 ປາຍພັນ. ໂດຍ. ປູນນີ້ກໍຈັກໂຕນໜຶ່ງຊະ ປູນກ້ອນ. ໂດຍ. ປູນໂຕນໜຶ່ງນີ້ເອົາກັບບ່າວພັດໄຊ. ປູນບ່າວພັດໄຊ ວົງກົບບ່າວລີ ເຫຼັກບ່າວຕ້າ ຄ່າຊ່າງບ່າວນິວ. ເຫຼັກນີ້ກໍອາດຈະໄດ້ຢູ່ນີ້ 5-6 ແສນ. ເດີພີ່ນ້ອງ ບ່າວນິວຊິວ່າເນາະ ມີທາງແມ່ຮັກບ່າວນິວເພິ່ນໄດ້ລົມກັບບ່າວນິວນີ້ແຫຼະ ລົມຄ່າວໆເນາະ ແຕ່ວ່າເພິ່ນກໍຍັງບໍ່ໄດ້ໂອນມາ ແຕ່ວ່າແມ່ເພິ່ນນີ້ກໍຊ່ອຍນ້ອງນ້ອຍຫຼາຍແລ້ວ ແມ່ພອນພັນເດີພີ່ນ້ອງເດີ. ແມ່ພອນພັນ ແມ່ທີ່ຮັກແພງບ່າວນິວນ້ອງນ້ອຍນີ້ແຫຼະ ເພິ່ນກະໄດ້ໂອ້ລົມກັບບ່າວນິວ ໃຫ້ຖາມຄ່າຊ່າງກັບພໍ່ບ່າວນິວ ຄະແນນພໍ່ບ່າວນິວມາເຮັດແລ້ວ ເພິ່ນຊິຈ່າຍຄ່າຊ່າງໃຫ້ ພີ່ນ້ອງເອີຍເນາະ. ເພິ່ນຊິຮັບຄ່າຊ່າງໃຫ້ ແຕ່ວ່າຕ້ອງໄດ້ຖາມພໍ່ບ່າວນິວກ່ອນວ່າເພິ່ນຊິເຮັດບໍ່ ຖ້າວ່າພໍ່ບ່າວນິວບໍ່ເຮັດກະເອົາຊ່າງບ່າວຕ້າເນາະ. ເອີ ແຕ່ວ່າລົມກ່ອນ ດຽວບ່າວນິວລົມກັບພໍ່ບ່າວນິວກ່ອນ. ບ່າວຕ້າກໍໄດ້ຍິນເພິ່ນຖາມຢູ່ ແຕ່ວ່າເພິ່ນ ບັດເຮົາຊິຈ້າງເພິ່ນນີ້ ເພິ່ນບໍ່ໄດ້ຍາກວຽກບໍ່ໄດ້ໃດ ມັນຕ້ອງລົມກັນກ່ອນ ຖາມເພິ່ນກ່ອນ. ໂດຍ. ແຕ່ວ່າຊ່ວງເຮັດເພິ່ນກໍຖາມຢູ່. ໂດຍ. ແຕ່ວ່າຄ່າຊ່າງຍັງບໍ່ໄດ້ມີເດີນຳບ່າວນິວ ພີ່ນ້ອງເອີຍ ຕ້ອງຖາມບ່າວນິວລົມກັບແມ່ເພິ່ນກ່ອນເນາະ. ແຕ່ວ່າແມ່ເພິ່ນກໍຊິຮັບ ເພິ່ນລົມກັບບ່າວນິວມື້ຄືນນີ້ນະ. ຖ້າວ່າບໍ່ມີຫຍັງປ່ຽນແປງເນາະ ພີ່ນ້ອງເນາະ. ກະເຫຼັກນີ້ນຳບ່າວຕ້າ ວົງກົບບ່າວລີ ປູນບ່າວພັດໄຊ ຊາຍບ່າວພັດໄຊເນາະ. ແມ່ນ ແຮ່ຊາຍກໍລ້ານປາຍ. ໂດຍ. ຄືວ່າລ້ານແປດ ກໍຊິໄດ້ຢູ່. ບລັອກນີ້ເຮົາກໍ່ຕົວນີ້ມັນໝົດກ່ອນ ເຮົາຈັ່ງລວບລວມໃໝ່. ແມ່ນ. ເອີ ເຮົາກໍ່ໝົດນີ້ໝົດກ່ອນ. ບລັອກນີ້ເຮືອນນ້ອງນ້ອຍນີ້ ເອົາຄັກໆນີ້ຊິເບິດປະມານ 600 ໄປ. ຕໍ່ຫ້ອງບໍ່? ບໍ່ ເບິດນີ້ ເພາະວ່າຫ້ອງບໍ່ໄດ້ໃຫຍ່. ເອີ ຫ້ອງໜຶ່ງນີ້ ຫຼືວ່າໝົດເຮືອນເລີຍນີ້? ເບິດນີ້ ເອີ ຖ້າເບິດນີ້ ບໍ່ພໍ ບໍ່ພໍ. ເພີ່ມອີກ 600 ບໍ່ເຈົ້າວ່າ? ບໍ່ ທັງເບິດນະ ລວມເບິດ 600 ກ້ອນ. ແມ່ນ. ໂອ້ ເຮົາວ່າເກືອບພັນພຸ້ນແລ້ວ. ເອີ ພັນພຸ້ນແຫຼະ 600 700 ເອົາເດີ ວົງ ມັນມາ ບັດຫ້ອງວົງຢືນມັນນີ້ກໍມີໂປ່ງຢ້ຽມມັນກໍ ໂອ້ ແມ່ນໆ ມັນກໍຕັດອອກໄປນຳ. ຫາກວົງຢືນນີ້ໃສ່ຢູ່ຫ້ອງນີ້ເນາະ. ວົງຢືນເນາະ ອັນນີ້ຫ້ອງໂຖງນະ. ແຕ່ວ່າເຮືອນນ້ອງນ້ອຍມາເສຍຢ່າງໜຶ່ງ ເສຍຄວາມສູງ ມັນຊິ ມັນສູງໂພດ. ແຕ່ຄືມັນຕ່ຳນີ້ ຄະແນນເອົາລົງມາອີກ 30 ເຊັນນີ້ພໍດີງາມພີ່ນ້ອງເອີຍ ຕ່ຳອີກ 30 ເຊັນ. ຢາກບໍ່ຢາກກະ 1,000 ຊື້ມາໂລດ ແບບວ່າໃຫ້ລວມທັງເກົ່າໃໝ່ນີ້ 1,000 ໃຫ້ມັນໄດ້ 1,000. ເບິດບໍ່ເບິດກໍໄວ້ເຮັດຢ່າງອື່ນ ຫ້ອງນ້ຳຫ້ອງໃນ. ໂດຍ. ແຕ່ວ່າບໍ່ເບິດພັນນະ ແບບນີ້ນະ. ແຕ່ວ່າເວົ້າບໍ່ໄດ້ ເຮົາວ່າ ເວົ້າບໍ່ໄດ້ ເພາະວ່າເຮົາບໍ່ໄດ້ໄລ່ເປັນກະເລ ເຮົາບໍ່ຮູ້ນະ. ກະເລໜຶ່ງມັນກໍສາມກ້ອນບໍ່? ສາມກ້ອນລຽນ ສາມກ້ອນຂຶ້ນ ປະມານກະເລໜຶ່ງ. ກະເບິ່ງນຳກັນພີ່ນ້ອງເອີຍ ດຽວເມືອມື້ແລງຊິລົມກັບພໍ່ບ່າວນິວກ່ອນ. ພໍ່ບ່າວນິວກະຢູ່ເຮືອນດຽວກັນຢູ່ ແຕ່ວ່າເວລາຄົນລະເວລາ. ຕອນເຊົ້າລາວຢູ່ເຮືອນ ເພນໆລາວໄປວຽກ ບ່າວນິວລະເພນໆຕື່ນ ລາວລະໄປຫັ້ນນະ. ກາງຄືນມາກະບ່າວນິວເມືອ ລາວນອນ ບ່າວນິວເມືອຫັ້ນນະ ມັນເປັນແນວນີ້. ແທບຊິບໍ່ໄດ້ເຫັນໜ້າກັນບາງມື້ນະ. ຢູ່ລູກສາວເນາະ ຮອດນີ້ແລ່ນລົງມາ ຮູ້ວ່າພໍ່ມາກໍກັບຂຶ້ນໄປໃໝ່. ເປາະໆໆໆ ໄດ້ຍິນສຽງລົດ ລົງມາເບິ່ງກໍກັບຂຶ້ນໄປນຳແມ່ເຖົ້າໃໝ່. ໂດຍ. ລົງມາເບິ່ງອີກນະວ່າ ໂອ້ ມາແລ້ວ. ແນວນັ້ນເດີພີ່ນ້ອງເດີ. ສ່ວນຄ່າສ້າງນີ້ກະດຽວບ່າວນິວລົມນຳແມ່ເພິ່ນກ່ອນເນາະ ແມ່ເພິ່ນກະຊິຊົດຊ່ອຍເພິ່ນວ່າເນາະ ອີ່ຕົນ ເຫັນນ້ອງນ້ອຍເພິ່ນຄ້ອຍມື້ນະ ກໍເລີຍວ່າອີ່ຕົນເພິ່ນ. ຄ້ອຍອີກແມ່ນ້ອຍ ຄ້ອຍອີກແມ່. ບໍ່ຄ້ອຍແລ້ວ ລົດກໍໄດ້ແລ້ວ ມັນລົດດີໃຈຊ່ຳບາດນີ້. ເສຍດາຍແຕ່ສັນຍານຳອ້າຍ ແລ້ວບໍ່ເອົາໝູມາຂ້ານີ້. ໝູໃຫ້ເຈົ້າກິນບໍ່ໄດ້ ເຈົ້າດີກ່ອນ ດີຄັກໆກ່ອນ. ໄກ່ສອງໂຕບໍ່ກິນຕິ. ອ້າຍຕ້າອີ່ມ ອ້າຍກໍອີ່ມ. ກິນ. ກໍຫັ້ນແຫຼະ ໃຫ້ເຈົ້າ ເຈົ້າອີ່ມ ອ້າຍກໍອີ່ມ. ຂໍແຕ່ອ້າຍໄດ້ເຫັນໝູນະ. ໝູນ້ອຍຕົ້ມນ້ຳປານະເວີຍ. ໂອ້ ໝູນ້ອຍຕົ້ມນ້ຳປາຍັງແຊບ. ມັນເປັນແບບໃດວະ ບໍ່ໄດ້ເຄີຍກິນ ໄດ້ຍິນແຕ່ເຂົາເຈົ້າວ່າໝູນ້ອຍຕົ້ມນ້ຳປາ. ໝູນ້ອຍຫຸງນ້ຳປານີ້ເດີ ໝູນ້ອຍນີ້. ບໍ່ເຄີຍກິນນະ. ນ້ຳນີ້ຈອກໜຶ່ງນີ້ ນ້ຳນີ້ຈອກໜຶ່ງ ນ້ຳປາເຄິ່ງຈອກ. ໃບຂີ້ຂູດໃສ່ນັ້ນນີ້ໄຂ່ໜຶ່ງບາດ. ເຄັມບໍ່? ບໍ່ເຄັມເດ້ ພໍດີແຊບ. ອ້າຍບໍ່ເຄີຍກິນ ໄດ້ຍິນແຕ່ເມຍ. ຖ້າມັນມີໝູນ້ອຍຢູ່ຕະຫຼາດຊິເຮັດໃຫ້ກິນ. ໝູນ້ອຍເພິ່ນເອົາມາແຕ່ໄທຫັ້ນນະ. ອໍ ແບບໝູນ້ອຍກໍບໍ່ນ້ອຍເດ້ຕິ. ຊ່ຳມີແຂ້ງນີ້ແຫຼະ. ຊ່ຳເພິ່ນເອົາມາມື້ນັ້ນນະ ເບິ່ງເນາະ. ມື້ໃດ? ເອົາມື້ເຮົາໄປນັ້ນນະ ເພິ່ນຈັບໃສ່ຊຸງມາມື້ນັ້ນນະ. ຊ່ຳນັ້ນແຫຼະ. ຊ່ຳນັ້ນບໍ່? ຈັກໄປໃສ ບໍ່ຈື່ແຫຼະ. ເອົ້າ ໄປດົງເຫັດມື້ນັ້ນເດ້ ຍ້າຍລົດຍ້າຍລາງອອກອຶກຄຶກມື້ນັ້ນເດ້ ແກ່ໝູມາເດ້ມື້ນັ້ນນະ ໄປອີ່ດຳເຈົ້າໄປເດ້. ຈັ່ງວ່າບໍ່ຈື່ເວີຍ. ຈື່ບໍ່? ອັນເຈົ້າໂທຫາເພິ່ນຄືນີ້ເດ້. ໂອ້ ຊ່ຳນັ້ນບໍ່? ຈັ່ງວ່າ ປະມານບີແຂ້ງນີ້ນະ. ນ້ອຍຕົ້ມນ້ຳປາ ພໍດີໜັງອ່ອນເອີຍ. ຊ່ວງນັ້ນເຮົາເອົາມາປິ່ນຂາຍ ຊ່ວງສົງການປີຊືນນີ້ ເຮົາຊື້ມາປິ່ນຂາຍ ໂຕລະ 500,000 ໂຕລະ 300,000. ອັນປີ້ງໝູເດເນາະ. ຢາກກິນບໍ່? ມີຜູ້ໃຫຍ່ເພິ່ນຖາມຢູ່ ບັດມີວຽກເພິ່ນ. ຄັນວ່າປິ່ນອີ່ຫຼີເຮົາກໍປິ່ນ ເພາະວ່າແຕ່ກີ້ເຮົາກໍເປີດຮັບອໍເດີປິ່ນໝູເດ້. ໂອ້ ສົງການຂາຍດີຄຸມາດີ ໝູ 80 ໂລໝົດວ່າເຫັນ ໝູນ້ອຍໄດ໋ ໂຕລະ 250,000 300,000 500,000 ໝູເພິ່ນຄົວແລ້ວ. ບ່າວລີກັບບ່າວພັດໄຊລວມກັນກໍ 8 ລ້ານແລ້ວເດ້ເນາະ. 9 ລ້ານທັງເຈົ້າ. ຢາກເຂົ້າແລ້ວເນາະ. ທ່ຽງແຫຼະ. ມີເຂົ້າແຕ່ບໍ່ໄກ່ ຈະກິນໄດ້ບໍ່? ໄກ່ກໍຍັງບໍ່? ຍັງ. ຈ້ຳເໝາະໆແມະໆໄດ້ຢູ່ດອກເນາະ ອ້າຍຕາ. ກິນຊີ້ນມັນຄືອ້າຍ. ບໍ່ ອ້າຍກໍບໍ່ໄດ້ກິນນ້ຳ ກິນຊີ້ນມັນ. ນ້ຳມັນເຄື່ອງເທດຫຼາຍ. ແມ່ນລະ ແຕ່ວ່າຕົ້ມໄກ່ແລ້ວມັນຊົດນ້ຳແລ້ວແຊບ. ສຸດໆແຫຼະ. ໄດ້ປີ້ງນົກເຂົາເດ້ເນາະ. ນ້ອຍ ປີ້ງນົກເຂົາອ້າຍແດ່. ທີ່ໄປ ຄົວຍາກອີ່ຫຼີຕິ. ຢ່າ ມັນຍາກໄງ. ມັນໄດ້ດົກເຄາະດົກຂົນນີ້. ກິນຕຳກຸ້ງ. ຢາກກິນຕຳກຸ້ງ. ຊື້ໄວ້ ຊື້ ໄປຊື້ແມ. ຈະໄປຊື້ຢູ່ໃສ? ເອົ້າ ຢູ່ໃສຂາຍຊະ? ເຜື່ອເຮົາໄປເຮົາມາ ດີຄຳ. ຄຳກະຢ່ານະ. ປ້າ ຫຍ້າຄືຫຼາຍແທ້ນ້ອຍນະ. ຄ່ຳກໍຊິຖ້າກິນ ແຕ່ໝູຊື້ມາ. ຫຍ້າໃສ? ຫຍ້າບໍ່ ຫຼືສາລີ? ສາລີ. ແມ່ນໝົດບໍ່ໃນເດີ່ນ? ຊ່າງປູກໃນເດີ່ນແທ້ລາວກະ. ຈັກ ມັນຕົວບັກແຕງ. ມີແຕ່ສາລີເດີ ຢຽບຈົນໝົດແລ້ວດອກ. ຢຽບຫາ ຢຽບຫ້າມໄປເບິດເລີຍນະ. ຜູ້ນຳນັ້ນກະ. ກະທາງບ່າວຕຽງເພິ່ນກະຍັງຢູ່ເມືອງລ່ອງແຈ້ງຢູ່ພີ່ນ້ອງເອີຍເນາະ ແຂວງໄຊສົມບູນພຸ້ນແຫຼະ. ເບິ່ງ ຖາມກ່ອນເພື່ອຄວາມອັນນີ້ ເພາະວ່າຄືເຫັນ FC ເພິ່ນຖາມນະນ້ອງນິວ. ໂດຍ. ບ່າວຕຽງເຄີຍເອົາເງິນໃຫ້ເຈົ້າໄດ້ 2000 ເນາະ. ແມ່ນ 2500 ຊ່ວງນັ້ນເນາະ ເນາະ. ເພາະວ່າມີເພິ່ນຖາມຢູ່ວ່າເງິນນຳບ່າວຕຽງ ບ່າວຕຽງມອບໃຫ້ນ້ອງນ້ອຍແລ້ວບໍ່ຊີ້ນະ ຫຼືວ່າເພິ່ນບໍ່ໄດ້ເຫັນ. ເພິ່ນຢາກໄປເບິ່ງຄລິບບໍ່? ຖ່າຍ ຖ່າຍເນາະ. ບ່າວຕຽງຖ່າຍມອບໃຫ້ນ້ອງນ້ອຍແລ້ວ. ແລະນ້ອງນ້ອຍເພິ່ນມາຝາກກັບບ່າວນິວ ໃຫ້ບ່າວນິວຈັດການຕໍ່ພີ່ນ້ອງເອີຍ. ແລະບ່າວນິວກໍໃຊ້ຈ່າຍໝົດແລ້ວ ຊື້ແຮ່ຊື້ຊາຍເນາະ ຊ່ວງນັ້ນເນາະ ເນາະ. ໂດຍ ແມ່ນແຫຼະ. ນ້ອງນ້ອຍກໍຈື່ຕິຊ່ວງນະ? ຈື່ຢູ່. ເງິນ 2500 ເນາະ. ແມ່ນໆ. ເພາະວ່າຄືໄດ້ຍິນວ່າມອບໃຫ້ນ້ອງນິວເລີຍນະວ່າ. ໂດຍ. ຄືວ່າ ເຫັນຢູ່ຄອມເມັນນະ ທັງແມ່ຮັກເພິ່ນກໍໂທມາທວງຢູ່. ຫຼືວ່າມັນເປັນແບບເງິນຕົວລອບໃໝ່ບໍ່ ຫຼືຈັ່ງໃດ ເພິ່ນວ່າ ຢ້ານບ່າວຕຽງຍັງບໍ່ມີເວລາໄປບໍ່ເນາະ. ໂດຍ. ຄະແນນເງິນລອບໃໝ່ ບ່າວນິວບໍ່ຮູ້ເດີພີ່ນ້ອງເດີ. ທາງທີມງານເຮົາ ຢ້ານອ້າຍເພິ່ນຍັງບໍ່ມີເວລາບໍ່ ຫຼືວ່າ ໄປຫັ້ນໄປນີ້ຕະຫຼອດເນາະ. ແມ່ນ ບາງເທື່ອກໍເພິ່ນກໍມອບແລ້ວ ຢ້ານເປັນເງິນກ້ອນນັ້ນແຫຼະ ເພາະວ່າເທື່ອດຽວນະ ອັນເທື່ອສຸດທ້າຍເນາະ ນ້ອຍເນາະ ອັນນັ້ນເນາະ. ໂດຍ. ຢ້ານນັ້ນແຫຼະ. ໂດຍ. ທີ່ເພິ່ນກໍອາດຈະບໍ່ໄດ້ເບິ່ງຄລິບບໍ່ ຫຼືວ່າ ຢ້ານເບິ່ງຄລິບບໍ່ໝົດ. ແຕ່ວ່າໂຕຮວດນັ້ນນະຮຽບຮ້ອຍແລ້ວ ບັດນີ້ຊື້ແຮ່ຊື້ຊາຍມາເຮັດຄານເຮັດເຄີນນີ້ແຫຼະຕອນນະ. ຄານບໍ່ນ້ອຍ ຫຼືກໍ່? ກໍ່ມັ້ງ ກໍ່ນີ້ແຫຼະ. ກໍ່ຄານເສົາແຫຼະເນາະ ກໍ່ຝາເສົາແຫຼະເນາະ. ໂດຍ. ຊ່ວງຕັ້ງເສົານະ ຊ່ວງນະ. ແມ່ນ. ຈັກມື້ໃດເນາະ ໝວດອ້າຍເພິ່ນຊິກັບມາ ພີ່ນ້ອງເອີຍ. ໂດຍ. ເຫງົາແລ້ວບັດນີ້ກະ ເຫຼືອແຕ່ບ່າວຕ້າ. ບ່າວຕ້າໂທມາເມື່ອຄືນນີ້ ເພິ່ນວ່າປະມານທິດໜຶ່ງບໍ່ ຫຼືວ່າສິ້ນເດືອນນີ້ບໍ່. ໂດຍ. ເຂົາໂທໄປຫາລາວເມື່ອຄືນ. ໂດຍ. ເປັນນີ້ແຫຼະເນາະພີ່ນ້ອງເນາະ ກະເລີ່ມແລ້ວພີ່ນ້ອງເອີຍເນາະ. ເຮືອນນ້ອງນ້ອຍນີ້ ກໍ່ນີ້ແບບນີ້ເນາະ ເນາະ ອ້າຍຢ້ານງົບບໍ່ພໍເນາະ ເນາະ. ຮະ? ອ້າຍຢ້ານງົບບໍ່ພໍຫັ້ນນະ ກໍ່ແບບວ່າໃຫ້ມັນມາດຕະຖານກ່ອນເນາະ ບ່າວຕ້າເນາະ. ກໍ່ອ້ອມກ່ອນ ກໍ່ອ້ອມໃຫ້ເປັນຮູບເປັນເຮືອນກ່ອນ. ໂດຍ. ແລ້ວຈັ່ງມາກໍ່ຫ້ອງບາດນີ້ເນາະ ອ້າຍຕ້າ. ບໍ່ກໍ່ເຕັມໝົດກໍໄດ້ ກໍ່ຍຶດວົງກົບໄວ້. ແມ່ນ. ແຕ່ລະຫ້ອງ. ແມ່ນແຫຼະ ອ້າຍວ່າຢາກເຮັດແນວນັ້ນ. ແຕ່ວ່າຄືເຮົາໄລ່ຈັກແລ້ວ ຄ່າຊ່າງສ່ຳໃດ ແລ້ວກໍ ຄົບຊຸດແລ້ວເນາະ ພາຍໃນ ແລ້ວກໍຊື້ຫຍັງມາເປັນຊິ້ນສ່ວນເຫັນໂລດນະ ເຮົາຄິດເຫັນໂລດນະ ບໍ່ຍາກ. ຈັດການເລີຍແບບນັ້ນ. ໂດຍ. ສົມມຸດວ່າ ຄ່າຊ່າງກໍມີແລ້ວ ເຫຼັກກໍມີແລ້ວ ວົງກົບກໍມີພຽບພ້ອມແລ້ວຊີ້ນະ. ໂດຍ. ໂດຍ. ປູນກໍມີແລ້ວ ບລັອກກໍມີແລ້ວ ຈວດເລີຍ. ກໍ່ນີ້ປູນບໍ່ຮອດໂຕນດອກ ເຄິ່ງໂຕນອ້າຍວ່າ. ໂອ້ ເບິດດອກ. ເຄິ່ງໂຕນ. ແຕ່ຊື້ແລ້ວ 20 ສອບນະ. ແມ່ນ. ຢູ່ນີ້ກໍມີສີ່. ຢູ່ນີ້ກໍມີສີ່. ຢາກບໍ່ຢາກ ມັນກໍໂຍກສູງ. ໄດ້ໃຊ້ນະ ໄດ້ໃຊ້ ໄດ້ໃຊ້ ຊື້ມາໂຕນໜຶ່ງກໍໄດ້ໃຊ້ ບໍ່ໄດ້ໃຊ້ກໍ່ກໍໄດ້ໃຊ້ເທພື້ນອີກ. ໂອ້ຍ ໂອເຄຢູ່. ເຮືອນຈະມີແຕ່ຫ້ອງນົກຫ້ອງໜູ. ດີແລ້ວ ນົກເພິ່ນມາພັກມາເຊົາ ເຮືອນມັນຊຸ່ມເຢັນແລ້ວ ເພິ່ນຈັ່ງມາພັກມາເຊົາ. ໃຫ້ມັນຢູ່ກ່ອນແຫຼະເນາະ ຄົນມັນຢູ່ອະ. ເອົາ ຄົນກໍມາເດ້ ມານັ່ງຫຼິ້ນນັ່ງຫົວ. ມາກໍຢ່າມັນ ມັນກໍຢູ່ສວນມັນ. ດຽວອ້າຍຊິເຄຍກັບມັນເນາະ. ດຽວອ້າຍຊິ ອ້າຍໂທຖາມຜູ້ກຳກັບ. ນີ້ແຫຼະ ພໍຜູ້ໃຫຍ່ເພິ່ນເມືອ ພໍນີ້ເພິ່ນເມືອກໍວ່າງເວແລ້ວບັດນີ້. ເຫງົາແລ້ວບັດນີ້. ເຈົ້າຢູ່ ເຈົ້າ ລາວຢູ່ກໍພໍໄດ້ເວົ້າຫຍອກລາວແຫຼະ ຖາມແມ່ລາວ. ໂດຍ. ເພາະວ່າມີຄູ່ ແມ່ນຍັງບໍ່ຈັກ ຕິບເຂົ້າ ມີຄູ່ບ່າວສາວເອົາ ຢ້ານໄປຫຼິ້ນ ສິ້ນກັບເສື້ອລາວໄປປູນອນວ່າ. ລາວກໍຮູ້ ລາວກໍຮູ້ ກໍຈັກພາໄປນີ້ແຫຼະ. ລາວກໍຈະຖາມເຮົາ. ຄົນແລກທີ່ເຫັນບ່າວວັດໄຊໄດ໋. ແມ່ນ. ແມ່ນແຫຼະ. ໄປເລາະລົງຄລິບລະວ່າ ເພິ່ນວ່າຈັກໃຜເອົາ ບ່ອນນັ້ນລົດແປ້ນໆ ຊ່ຳຕິ. ຫົກເຕີ ເປັນຫ້ອງເນາະ ນ້ອຍເນາະ. ຫ້ອງບໍ່? ເປັນພອດເນາະ. ລົງ ມັນເປັນທາງ ລົງແຕ່ລຸ່ມຫ້ອງບໍ່? ເປັນທາງເລີຍ ພອດທາງ. ເປັນພອດ ແຖວອຸ້ມແທງນະ. ດີແຕ່ບໍ່ລັກເອົາເສື້ອລາວມາເນາະ. ບໍ່ເປັນຕາເນາະ. ບໍ່ໄດ້ເປັນຕາ ເພິ່ນເອົາໄປ. ຕາຊົ່ວດິ ຊົ່ວດິ. ເອົາໄປແລ້ວບໍ່ນຸ່ງເນາະ. ເອົາໄປແລ້ວບໍ່ນຸ່ງ. ຈູດໂລກຈິດບໍ່ ເອົາໄປດົມແລ້ວ ມັນເບິດກິ່ນແລ້ວມາຄືນ. ມີໃດ ເປັນຂ້ອຍວ່າຂໍອະນຸຍາດ ຂ້ອຍຊິຕ້ວຍຂີ້ກະນວດໃສ່ຂ້ອຍ. ຕ້ວຍຂີ້ເຮົາເອງນີ້ແຫຼ້ວ. ມັນກໍແຮງໃນໃຈເນາະເຮີ້ຍເນາະ. ແຮງມັກຕິ ເໝັນໆຕິ. ແຕ່ຄຳວ່າໂລກຈິດເດ້ເນາະ ແບບ ເໝັນໆ ແຮງຫອມຕິ. ແບບມັນ ຄັນຊິວ່າແບບມັນເບິດກິ່ນມັນເອົາມາສົ່ງ. ແມ່ນ. ຄັນຊິວ່າຄົນໂລກຈິດ ຄົນແບບບ້າກາມຊີ້ນະ ແບບ ແຮງເໝັນແຮງຫອມຕິ. ຕົວຂີ້ກະນວດໃໝ່ໆໃສ່ ໂອ້ຍ ເພິ່ນຄືຊິເຍີະໄປ. ເອີ ມັນຄົນລະກິ່ນຕິ. ຢ່າໂລດໜ້ອຍ ເຄີຍມີວ່າຢູ່ນຳບ້ານນະ ແຕ່ດຽວນີ້ບໍ່ໄດ້ຍິນຂ່າວແລ້ວ. ໂດຍ. ນີ້ ໂອ້ຍ ຕາກເສື້ອຜ້າໜ້າແພໄວ້. ເຮີ້ຍ ນ້ອງເອີຍ. ຈັ່ງໃດກໍສູ້ໆ ໃຫ້ແລ້ວໄວໆ. ເຫຼັກນະ ມັນທັງແຂ້ງອ້າຍນະ ທັງຕີນອ້າຍນະ. ເຫຼັກ. ໂອ້ຍ ຢາກໃຫ້ເດ້ນີ້. ຈົນເລືອດອອກຕິ. ທຳຮັກໄດ້ຮັກກິນໄດ້. ຮັກເອົາໄປປ່ຽນຂະໜົມໄດ້ເຫຼັກມັນ. ໂດຍ. ໂອ້ ອາຈົວ ຂີ່ລົດ ເຂົາເຈົ້າໄປອັນນັ້ນຫຼາຍເດ້. ໄປໃສ? ຍາຄູໃຫຍ່. ມີຜີປຸຍຈັກແມ່. ຈັກ. ເອົາໄປຖ້າຢູ່ຫັ້ນເດ້. ແມ່ນ ຍາຄູຊາຍສອງຄົນ ສາມຄົນ. ແຕ່ວ່າມີຜີປຸຍຢູ່ຫັ້ນ. ຜີປຸຍ. ຢ່າເຂົາຈູດນະ. ເວົ້າແລ້ວກໍຢູ່ບ້ານເຈົ້າຢູ່ໃສ? ນີ້ນະ ອູນ້ອງອີນີ້ເດ້. ເອີ ເອົາມາລວມຢູ່ນີ້. ອັນ ໄປເດີພີ່ນ້ອງເດີ. ລວມກັນຄົນລະບ່ອນໃດ ກັນຄຸ້ມຜູ້ກັບຜູ້ ໄປນຳພຸດຄຳເຕີຍ ອັນນີ້ກໍ ເອີ ໄປທາງບ້ານນາແພກນ້ອຍຕົວນະ. ຄົນລະອັນ. ເອົ້າ ທາງເຮົາໄປບ້ານນາແພກນ້ອຍ. ຄົນລະອັນ ອັນນັ້ນກໍ ຄົນລະອັນອີກ. ປະຊານາແພກນ້ອຍ. ເອີ ຄຳເຕີຍກັບຜູ້ ໄປນຳຜູ້. ເອີ ບ້ານດຽວສອງສາມທີ່ສຸ. ເອົາ ພີ່ນ້ອງເອີຍເນາະ ດຽວທາງບ່າວນິວກໍຊິຂໍຕົວຈົບຄລິບກ່ອນເນາະພີ່ນ້ອງເນາະ. ດຽວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ. ລົມເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ. ໂດຍ. ເຮືອນຊານນ້ອງນ້ອຍເຮົານີ້ແຫຼະ ຊິເລີ່ມດຳເນີນການແລ້ວແຫຼະ. ດຽວຊິໂອ້ລົມກັບບ່າວລີ ແລ້ວກໍຊິຊື້ວົງກົບມານີ້ ກໍເຮົາມາກໍ່ກ່ອນກໍໄດ້ນີ້. ປູນຍັງບໍ່ມາ ແຕ່ວ່າຊາຍກໍໝົດແລ້ວບໍ່? ຍັງເດ້ເນາະດິ. ເບິດແລ້ວ. ຫ້າຊອບ. ເຫຼືອຫ້າຊອບ. ໂອ້ຍ ຕອນນີ້ບໍ່ພໍແຈວ. ບໍ່ພໍແຈວ. ຕ້ອງຊື້ຢ່າງລະເຄິ່ງໂລດ. ແຮ່ ຊາຍ. ຊາຍລົດໜຶ່ງກໍໄດ້ ເພື່ອເທອັນນັ້ນ ຫຼືວ່າແນວລະເຄິ່ງກໍໄດ້ ລ້ານປາຍ. ເອີ. ໄປ ໂອເຄ ຈັ່ງວ່າກັນເນາະພີ່ນ້ອງເນາະ. ໂດຍໆ ສະບາຍດີ. ສະບາຍດີ.